າງເສັ້ນນີ້ເປັນທາງເຊື່ອມຕໍ່ໃສ່ສະຫວັນນະເຂດ ລັດອອກໄປຮອດເມືອງວິລະບູລີ. ໜ້ານີ້ເປັນບ້ານນາພ້າວ ບ້ານນາພ້າວພີ່ນ້ອງ ບ້ານໃຫຍ່ບ້ານດັງໃນເມືອງໄຊບົວທອງ. ບັນຍາກາດຢູ່ທີ່ບ້ານນາພ້າວ ເຮືອນຫຼັງນີ້ຍັງມຸງໄມ້ແປ້ນຢູ່ ຍັງມີເຮືອນເກົ່າແກ່ຫຼາຍເນາະພີ່ນ້ອງ ທາງເມືອງໄຊບົວທອງ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ຕອນນີ້ບ່າວສອນຢູ່ບ້ານນາຄຳຫຼວງ ເມືອງໄຊບົວທອງ ແຂວງຄຳມ່ວນ. ຄລິບນີ້ກໍຊິພາພີ່ນ້ອງເຮົາມາເລາະມາທ່ຽວຊົນນະບົດລາວຄືເກົ່າເນາະ. ຕອນນີ້ເພິ່ນເກດທາງໃໝ່ ບໍ່ແນ່ໃຈວ່າເພິ່ນຊິປູຢາງບໍ່ພີ່ນ້ອງ. ບ່າວສອນມາຫວ່າງ 5-6 ເດືອນກ່ອນນີ້ ຍັງເປັນຖະໜົນລູກລັງຢູ່ເນາະ. ດຽວໄປສອບຖາມເບິ່ງພີ່ນ້ອງຊາວບ້ານກ່ອນເນາະ. ໜ້າຈະມີແຜນປູຢາງຕາມທີ່ບ່າວສອນຄິດວ່າ. ສຸດຍອດເລີຍ ບ້ານນາຄຳຫຼວງ ໜ້າຈະເປັນບ້ານຊົນເຜົ່າຜູ້ໄທນະ. ໄປສອບຖາມເບິ່ງພີ່ນ້ອງຊາວບ້ານເບິ່ງກ່ອນເນາະ ບາງທີເຂົາເຈົ້າອາດຈະມີຂໍ້ມູນ. ບ່າວສອນບໍ່ມີຂໍ້ມູນເນາະ. ອາດຈະປູຢາງ ເພາະວ່າເສັ້ນທາງຈາກບ້ານຜາຫອຍ ຕົວເມືອງໄຊບົວທອງ ຫາບ້ານແກ້ງຈອນ 8-9 ກິໂລແມັດ ເພິ່ນກໍກຳລັງຈະປູຢາງຕອນນີ້. ນາຄຳຈວງພີ່ນ້ອງ ບໍ່ແມ່ນນາຄຳຫຼວງ ຂໍໂທດຂໍອະໄພເດີ. ບ້ານນາຄຳຈວງ ເສັ້ນທາງເສັ້ນນີ້ເປັນທາງເຊື່ອມຕໍ່ໃສ່ສະຫວັນນະເຂດ ລັດອອກໄປຮອດເມືອງວິລະບູລີ ແລະກະເມືອງພີນ. ຖ້າເພິ່ນປູຢາງແລ້ວນີ້ສະດວກສະບາຍແລ້ວ ການໄປສະຫວັນນະເຂດ ໄປທາດນາງລາວ ຊິໃຊ້ເວລາສັ້ນກວ່າໄປທາງເຊໂນ ຫຼືວ່າທາງເຊໂປນ. ໄປຕາມເສັ້ນທາງນີ້ກໍມີບ້ານໃຫຍ່ໆຫຼາຍບ້ານ ເຊັ່ນວ່າບ້ານນາພ້າວ ແລ້ວກໍບ້ານອື່ນໆອີກເນາະ. ຂີ້ຝຸ່ນຫຼາຍພີ່ນ້ອງເອີຍ. ໂອ້ຍ ຖ້າມີລົດໃຫຍ່ມາແລ້ວອຸກໃຈໂລດ. ມາລົດຈັກກໍຍັງທຳມະດາຢູ່. ຂີ່ລົດເລາະເບິ່ງບັນຍາກາດເນາະ ຊົນນະບົດລາວພີ່ນ້ອງ. ຕິດຕາມໄປນຳກັນ. ທາງໜ້ານີ້ຍັງບໍ່ທັນຮູ້ວ່າບ້ານໃດເນາະ. ບ່າວສອນຍັງບໍ່ເຄີຍມາຈັກເທື່ອທາງໂຊນນີ້. ເລາະໃຫ້ມັນທົ່ວພີ່ນ້ອງມື້ນີ້. ເປັນບ້ານໃຫຍ່ຄືກັນເດ້ ຫຼືວ່າເປັນບ້ານນາຄຳຈວງຄືກັນບໍ່? ໜ້າຈະແມ່ນບ້ານດຽວກັນ. ເບິ່ງເຮືອນແຕ່ຫຼັງໃຫຍ່ໆທັງນັ້ນ ເຮືອນໄມ້ສ່ວນຫຼາຍພີ່ນ້ອງ. ໃຫຍ່ງ່ອງພີ່ນ້ອງ ເພື່ອຮອດເມືອງວິລະນີ້ ຢ້ານເປັນຫົວແບບຝຣັ່ງເລີຍເນາະ. ບາງຄົນນີ້ແລ່ນລົດໄວຂະໜາດ ປາດໂທ້. ເປັນບ້ານນາຄຳຈວງຄືກັນພີ່ນ້ອງ ເບິ່ງນີ້ ຂີ້ຝຸ່ນບໍ່ໃຫ້ເວົ້າ. ໄປໄດ້ລົດບໍ່ຫຼາຍພີ່ນ້ອງ. ເພິ່ນແປງທາງດີ ເກດທາງດີ ຄົນແຮ່ງແລ່ນໄວ. ດີແຕ່ເພິ່ນບໍ່ເຮັດ ເຮັດທາງເປັນຂຸມນີ້ ເຂົາເຈົ້າຈຶ່ງແລ່ນໄວບໍ່ໄດ້. ນີ້ເພິ່ນເກດໃຫ້ງາມ ໄປສະດວກ ພັດແລ່ນໄວ ຂີ້ຝຸ່ນພັດງ່າຍ. ເບິ່ງນີ້ ຫາກະຊິແມ່ນເຮັດໃໝ່ ຫາກະເຮັດໃໝ່ໆເດ້ພີ່ນ້ອງ. ຫາກະເຮັດແລ້ວຫວ່າງ 2-3 ມື້ນີ້. ບ່າວສອນຊິຂີ່ໄປເລື້ອຍໆເນາະ. ເປົ້າໝາຍຄືບ້ານນາພ້າວ ບ້ານດົງນາຄຳ ເມືອງໄຊບົວທອງ. ເຂດນີ້ເຂົາເຈົ້າບໍ່ໄດ້ເຮັດນາແຊງ ຫຼືວ່ານາຝຣັ່ງ ບໍ່ມີນ້ຳຊົນລະປະທານພີ່ນ້ອງເອີຍ ໄກຈາກແມ່ນ້ຳ. ເຂດແຄມເຊນ້ອຍອາດຈະມີ. ຄວາຍພີ່ນ້ອງ ຄວາຍດຳ. ບາງທີ ອາດຈະບໍ່ໄດ້ປູຢາງບໍ່ຈັກພີ່ນ້ອງ ອາດຈະເຂດຖົມດິນປະໄວ້ເນາະ ວ່າອາດຈະເປັນແຜນໃນອະນາຄົດ. ນີ້ ເຂົາເຈົ້າກຳລັງເຮັດທາງຢູ່ທາງໜ້າພີ່ນ້ອງ. ບ້ານຫຍັງນໍນີ້ ບ້ານບໍ່ໃຫຍ່ພໍປານໃດ. ເຂົາເຈົ້າກຳລັງເຮັດທາງຢູ່ທາງໜ້າ ກຳລັງຫົດນ້ຳເນາະ ກຳລັງເຂດທາງພີ່ນ້ອງເອີຍ. ສົງໄສຄືຊິມື່ນນີ້. ເຂດບ້ານນາກາງພີ່ນ້ອງ ເມືອງໄຊບົວທອງຄືກັນເນາະ ກຳລັງປັບຖະໜົນ ກຳລັງຖົມດິນຢູ່ເນາະ. ດຽວຊິຖາມພະນັກງານເຂົາເຈົ້າເບິ່ງກ່ອນ ວ່າປູຢາງບໍ່ ຫຼືບໍ່ປູ. ລົດໂລ້ ລົດຂົນດິນກຳລັງຂຸດຂ້ຽວເນາະ ກຳລັງປັບທາງພີ່ນ້ອງ. ກຳລັງເຮັດມາຮອດນີ້ພີ່ນ້ອງເອີຍ ເຂດບ້ານນາກາງ ກໍສຸດຍອດເທົ່ານັ້ນແລ້ວພີ່ນ້ອງເອີຍ ໄດ້ຖະໜົນໃຫຍ່ ຖະໜົນໃໝ່ ງາມກວ່າເກົ່າ. ແຕ່ກີ້ນີ້ລຳບາກຂະໜາດໃດ ທ່ຽວທາງນີ້. ກຳລັງຫົດນ້ຳພີ່ນ້ອງເອີຍ ບໍ່ຫົດກໍບໍ່ໄດ້ ຂີ້ຝຸ່ນ ຂີ້ຝຸ່ນງ່າຍຂະໜາດເລີຍ. ຫົດນ້ຳກ່ອນ. ທາງໜ້າມີອີກບ້ານໜຶ່ງ ບໍ່ແນ່ໃຈວ່າເປັນບ້ານໃດ ບ້ານນາພ້າວບໍ? ໂອ້ ໜ້າຈະແມ່ນເຂດບ້ານນາພ້າວພີ່ນ້ອງ. ຕື່ນເຕັ້ນພີ່ນ້ອງເອີຍ ບໍ່ເຄີຍມາຈັກເທື່ອ. ຄັ້ງທຳອິດຂອງບ່າວສອນ ລອງມາເລາະທາງເສັ້ນນີ້ເນາະ. ທາງໜ້າຈະເປັນບ້ານນາພ້າວ. ໂອ້ ເພິ່ນຊິປູຢາງເດ້ ສອບຖາມພະນັກງານເພິ່ນຫວ່າງກີ້ນີ້ເນາະ ປູຈົນຮອດເມືອງວິລະວ່າຊັ້ນ. ໂອ້ ສຸດຍອດແລ້ວພີ່ນ້ອງເອີຍ ບ້ານນາພ້າວພີ່ນ້ອງ ບ້ານໃຫຍ່ບ້ານດັງໃນເມືອງໄຊບົວທອງເນາະ. ປູຢາງອີ່ຫຼີ ປູຮອດພະທາດນາງລາວວ່າຊັ້ນ. ແຕ່ວ່າອາດຈະເປັນປີໜ້າ ປີນີ້ເພິ່ນປັບດິນໄວ້ກ່ອນເນາະ. ບັນຍາກາດຢູ່ທີ່ບ້ານນາພ້າວເນາະ ເມືອງໄຊບົວທອງພີ່ນ້ອງ ບ້ານຊົນເຜົ່າຜູ້ໄທ. ຕື່ນເຕັ້ນແຮງພີ່ນ້ອງ ຊິໄດ້ທາງປູຢາງເນາະ. ໂອ້ຍ ສຸດຍອດອີ່ຫຼີ ຂັ້ນເທິງເພິ່ນເອົາໃຈໃສ່ເນາະ ເຫັນຄວາມສຳຄັນໃນການສັນຈອນໄປມາ. ອັນນີ້ທາງໄປເຊນ້ອຍເດີພີ່ນ້ອງ ຫຼືວ່າໄປທາງໄປວິລະກໍໄດ້ຄືກັນ. ແຕ່ວ່າໄດ້ຂ້າມເຊນ້ອຍ ໄປອີກທາງໜຶ່ງຫັ້ນແມ່ນບໍ່ໄດ້ຂ້າມເຊ ໄປຕາມຖະໜົນເລີຍ. ນີ້ກໍເປັນບ້ານນາພ້າວເນາະພີ່ນ້ອງ ແຕ່ວ່າເປັນອີກໂຊນໜຶ່ງເນາະ ເປັນໂຊນບ້ານນ້ອຍ ບ້ານໃຫຍ່ມັນເຂົ້າໄປໃນອີກ. ພາພີ່ນ້ອງເຮົາໄປເລາະແຄມເຊນ້ອຍເບິ່ງກ່ອນເນາະ. ໄປທາງແຄມເຊຊິມີບ້ານຫຼາຍບ້ານພີ່ນ້ອງ. ຂ້າງໜ້ານີ້ມີອີກບ້ານໜຶ່ງເນາະ ບ້ານຫຍັງເນາະ ເບິ່ງກ່ອນເດີ. ບ້ານໜອງຂື ບ້ານໜອງຂືພີ່ນ້ອງເອີຍ ຕິດກັບບ້ານນາພ້າວ. ອໍ ເປັນບ້ານໃຫຍ່ຂະໜາດບ້ານນີ້ກໍ. ບ້ານໜອງຂືເດີພີ່ນ້ອງ ຄລາສສິກຂະໜາດເນາະ. ເບິ່ງຮົ້ວຮາວເພິ່ນ ເອົາໄມ້ໄຜ່ມາເຮັດ. ເຮືອນຫຼັງນີ້ຍັງມຸງໄມ້ແປ້ນຢູ່. ຍັງມີເຮືອນເກົ່າແກ່ຫຼາຍເນາະພີ່ນ້ອງ ທາງເມືອງໄຊບົວທອງ. ນອກຈາກມີເຮືອນເກົ່າແກ່ແລ້ວ ກໍຍັງມີເຮືອນກໍ່ເນາະ ເພາະວ່າວັດຖຸໃນການມາເຮັດເຮືອນນັ້ນ ມັນເລີ່ມຫາຍາກແລ້ວພີ່ນ້ອງ ໄປຕາມຍຸກຕາມສະໄໝເນາະ. ນີ້ກໍຄືຄລິບພາບບັນຍາກາດຊົນນະບົດລາວ ທາງເມືອງໄຊບົວທອງພີ່ນ້ອງ ຈາກບ້ານນາຄຳຈວງ ຈົນຮອດບ້ານນາພ້າວໜອງຂື. ເປັນຈັ່ງໃດເນາະພີ່ນ້ອງ ສາມາດຄອມເມັນໄດ້ເດີເນາະ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຢ່າລືມກົດໄລ ກົດຕິດຕາມ ຫຼືວ່າກົດແຊໃຫ້ກຳລັງໃຈບ່າວສອນແດ່ເນາະ. ມາຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນ. ສະບາຍດີ.